ເດ້ ມັນກໍຈະເປັນແບບນີ້ເນາະ ພີ່ນ້ອງເນາະ. ນີ້ ໃຫ້ນ້ອງໆທຸກຄົນສັງເກດເບິ່ງເນາະ ວ່າເວລາເຮົາຊິເອົາອັນນ່າ ໃຫ້ມັນ ເຮົາຊິມ້ຽນໃຫ້ມັນສຳເລັດ ເຮົາຊິເອົາໂຕໃດຂຶ້ນເທິງເນາະ ກໍຄືເອົາດ້ານນີ້ເດ້ ດ້ານມັນມີກີບນີ້ເດ້ ດ້ານມັນມີກີບນີ້ ມັນຈະມາຢອງໃສ່ໂຕເສັ້ນລຸ່ມນີ້ເດີ. ອັນນີ້ນະ ອະທິບາຍແຈ້ງເລີຍເນາະ ຖ້າຜູ້ໃດບໍ່ເຂົ້າໃຈແລ້ວກໍຖືວ່າ ໂອ້ ໂຄດເລີຍເນາະ. ນີ້ ເພາະວ່າໂຕທີ່ວ່າມັນມີກີບເສື້ອໂຕນີ້ເດ້ ກີບເສື້ອ ສັງເກດເບິ່ງເສື້ອສຸພາບເນາະ ມັນຈະມີກີບແມ່ນບໍ່? ເອົາຢອງໂຕລຸ່ມນີ້ເນາະ ເອົາໂຕລຸ່ມນີ້ເດ້ ໂຕນີ້ຢອງຂຶ້ນເທິງເນາະ. ສະນັ້ນ ເວລາເຮົາຊິກຽນເນາະ ເວລາເຮົາຊິກຽນອອກ ກໍຄືກຽນແຜ່ນໂຕເທິງນີ້ ກຽນແຜ່ນນີ້ນະ ເວລາເຮົາຈະຕັດອອກ ສັງເກດເບິ່ງໃຫ້ດີເດີ. ເວລາເຮົາຈະຕັດອອກນີ້ ຄັນເຮົາບໍ່ຕັດແລ້ວ ມັນມີອາການໂຕນີ້ມັນຈະເຕັງເທິງ ແລ້ວມັນໜາເນາະ ມັນໜາແຮງ. ສະນັ້ນເຮົາໄດ້ຕັດອອກ ຕັດໂຕແຜ່ນໂຕມັນຢູ່ລຽບໂຕນີ້ແຫຼະ ລຽບກີບໂຕນີ້ແຫຼະ ພີ່ນ້ອງເດ້ນະ. ມາ ກ້າວມາເລີຍເດ້ ເຮົາຕັດ ບໍ່ແມ່ນຊິຕັດເບິດໃດ໋ພີ່ນ້ອງ ບໍ່ແມ່ນຊິຕັດເບິດ ເຮົາຕັດຢູ່ແຜ່ນໂຕນີ້ເດ້ ຕັດໂຕຢູ່ລຸ່ມນີ້ເດ້ ເຫັນບໍ່? ຕັດໂຕຢູ່ເທິງນີ້ເດ້ ເຫັນບໍ່? ຕັດແຜ່ນດຽວ ບໍ່ແມ່ນຕັດສອງແຜ່ນ ບໍ່ແມ່ນຊິຕັດເບິດ ຕັດຮອດເຄິ່ງກາງນີ້. ສະນັ້ນຕັດຖິ້ມເລີຍເນາະ ຕັດເຄິ່ງໜຶ່ງເດ້ ຕັດເຄິ່ງໜຶ່ງເພື່ອຄວາມງາມ ເພື່ອຄວາມງາມໃຫ້ມັນບາງລົງຫັ້ນນະພີ່ນ້ອງເນາະ. ໂຕນີ້ເຈົ້າຊິມ້ວນລົງກໍມ້ວນ ບໍ່ມ້ວນລົງເຈົ້າກໍປ່ອຍເລີຍກໍບໍ່ເປັນຫຍັງ ເພາະວ່າເຮົາຈະໄດ້ເຕັງທັບເນາະ ເຮົາຊິໄດ້ເຕັງທັບແບບນີ້ເດ້ ເຫັນບໍ່ພີ່ນ້ອງເດ້ ເຫັນບໍ່? ໂຕນີ້ເຮົາກໍເນົາໄວ້ເນາະ ເຮົາກໍຈະເນົາໄວ້ແບບນີ້ ນີ້ເນາະ ເນົາໄວ້ແບບນີ້ ສອນແບບລະອຽດເລີຍເດີ ສອນຈັບມືທຳແຮ່ງເປັນໄວພີ່ນ້ອງເນາະ. ອັນນີ້ສອນໃຫ້ທາງອອນລາຍ ນີ້ ເຫັນບໍ່? ມັນຈະເປັນແບບນີ້ເນາະ ແລ້ວເຮົາອັນນ່າ ຈະແທກຂຶ້ນມານີ້ ແທກຂຶ້ນມານີ້ຫັ້ນ 7 ມິນເນາະ 7 ມິນເດີ 7 ມິນຊະ ແລ້ວແທກມານີ້ກໍ 7 ມິນພີ່ນ້ອງນະ ແທກມານີ້ກໍ 7 ມິນ ແທກມາ 7 ມິນເນາະ ເພື່ອຄວາມອັນງາມເນາະ ເພື່ອຄວາມງາມພີ່ນ້ອງເອີຍ. ນີ້ແທກຈັ່ງຊີ້ ນີ້ ສອນແບບລະອຽດເລີຍແຫຼະ ມາຫານເຄິ່ງໂຕນີ້ເລີຍ ມາຫານເຄິ່ງໂຕນີ້ເລີຍ ແລ້ວເອົາ ອັນນີ້ກະເຈີດມາຈັ່ງຊີ້ເນາະ ນີ້ ອັນນີ້ກໍເຈີດມາຈັ່ງຊີ້ພີ່ນ້ອງ ເຈີດໃຫ້ມັນງາມໆ ມຸມງາມໆເດີ ເຮັດງາມໆເດີ ເດ້ ເຮັດງາມໆ. ສະນັ້ນເຮົາກໍຈັບແບບນີ້ເນາະ ຈັບແບບນີ້ກໍຕັດອອກພີ່ນ້ອງ ຕັດກະຈົ່ງເພື່ອຫຍິບໄດ້ພີ່ນ້ອງເອີຍ. ນີ້ເຫັນບໍ່? ແລ້ວກໍມາກຽນອອກອີກໂຕນີ້ ກຽນເພື່ອ ກຽນບໍ່ແມ່ນຊິກຽນແບບກຽນໃຫ້ມັນມີວິທີກຽນເດ້ ນີ້ເຫັນບໍ່? ກຽນໂຕທາງໃນນີ້ແຫຼະ ແຕ່ວ່າໂຕນອກບໍ່ຕ້ອງກຽນເດ້ ກຽນໂຕນອກເບິດເລີຍສະພາບເນາະ ເດ້ ມັນຈະເປັນວິທີນີ້ເນາະ ສະນັ້ນ